my heart beating, 'cause you are the reason I'm losing my sleep. Please come back now. And there goes my mind racing, and you are the reason that I'm still breathing. Oh, I'm hopeless now. I'd climb every mountain and swim every ocean just to be with you and fix what I've broken. ຍ້ອນກັບໄປວັນນັ້ນ, ວັນທີ່ໂຊກຊະຕາໄດ້ນຳພາພວກເຂົາໄດ້ມາພົບກັນ. ເລື່ອງລາວຂອງພວກເຂົາໄດ້ເລີ່ມຕົ້ນຂຶ້ນທີ່ໂຮງຮຽນ ຄວສ ສະຖານທີ່ທີ່ທັງສອງໄດ້ພົບກັນຄັ້ງແລກ ແລະ ທີ່ນັ້ນເອງ ຄວາມຮັກກໍໄດ້ເລີ່ມຕົ້ນຂຶ້ນໂດຍບໍ່ຮູ້ໂຕ. ຫຼັງຈາກຮຽນຈົບ, ເວ້ ຫຼື ເຈົ້າບ່າວ ກໍໄດ້ຕັດສິນໃຈເດີນທາງໄປຮຽນຕໍ່ຕ່າງປະເທດອີກ 2 ປີ. ເຖິງແມ່ນວ່າໄລຍະທາງເຮັດໃຫ້ພວກເຂົາຕ້ອງໄດ້ຫ່າງກັນ, ແຕ່ກໍບໍ່ສາມາດເຮັດໃຫ້ຄວາມຮັກຂອງພວກເຂົາຫຼຸດນ້ອຍຖອຍລົງ. ພວກເຂົາເລີ່ມເຂົ້າໃຈວ່າໃນການທີ່ຕ້ອງແຍກກັນໄປໃນແຕ່ລະທາງ, ການເຕີມເຕັມຕົວເອງນັ້ນມີສ່ວນສຳຄັນຫຼາຍທີ່ສຸດ ແລະ ເຮັດໃຫ້ພວກເຂົາເຕີບໂຕເປັນຄົນທີ່ດີຂຶ້ນ. ເມື່ອພວກເຂົາກັບມາພົບກັນອີກຄັ້ງ, ຄວາມຮັກທີ່ເຕັມປ່ຽມຈາກການເຕີມເຕັມຕົວເອງກໍຍິ່ງແຂງແກ່ງຂຶ້ນ. ຄວາມແຕກຕ່າງ ແລະ ໄລຍະທາງທີ່ເຮັດໃຫ້ເປັນອຸປະສັກ ກັບກາຍເປັນສິ່ງທີ່ເຮັດໃຫ້ຄວາມຮັກພວກເຂົາມີຄວາມເລິກເຊິ່ງ ແລະ ເຕັມໄປດ້ວຍຄວາມເຂົ້າໃຈເຊິ່ງກັນແລະກັນ. ສຸດທ້າຍ, ເຂົາເຈົ້າທັງສອງກໍຕັດສິນໃຈແຕ່ງງານກັນ. ຍັງຊິຈຸເຂີຍເຂົ້າຫ້ອງຢູ່. ໜຶ່ງ ສອງ ສາມ ໜຶ່ງ ແລ້ວກໍໄປຖ່າຍ. ຄອບແພງຕາມຮີດຕາມຄອງຂອງລາວເຮົາ ຖືວ່າງານແຕ່ງງານເປັນງານສຳຄັນ ສຳຄັນທີ່ສຸດເນາະ. ຈາກຈິດໃຈຂອງເຈົ້າພາບ ເພິ່ນມອບລາງວັນຄວາມດີໃຫ້ແກ່ບັນດາທ່ານບັນດາແຂກ.